ເກີດເຫດການເຮືອປະມົງຫາປາຂອງຄົນຫວຽດນາມສູນຫາຍສອງລຳ ແລະ ລູກເຮືອຕອນນີ້ຕິດຕໍ່ບໍ່ໄດ້ເລີຍ, ທາງເຈົ້າໜ້າທີ່ກຳລັງເລັ່ງຫາ. ກ່ອນເກີດເຫດການຄັ້ງນີ້ແມ່ນທາງປະເທດຫວຽດນາມໄດ້ປະສົບບັນຫາກ່ຽວກັບເລື່ອງພາຍຸເນາະ, ຄືວ່າພາຍຸບົວລອຍໄດ້ເຂົ້າມາທາງປະເທດຫວຽດນາມ ເຮັດໃຫ້ຫຼາຍແຂວງຂອງປະເທດຫວຽດນາມນີ້ແມ່ນຕ້ອງໄດ້ມີການອົບພະຍົບປະຊາຊົນເຂົ້າໄປຢູ່ພື້ນທີ່ປອດໄພ, ເພາະວ່າພາຍຸມັນໄດ້ພັດຜ່ານເຂົ້າມາ. ຄືຂ້າພະເຈົ້ານີ້ເອງນີ້ຢູ່ນະຄອນດານັງນີ້ ກໍຖືວ່າປະສົບໄພກ່ຽວກັບເລື່ອງພາຍຸ ເພາະວ່າມັນຕົກສອງມື້ເນາະ, ເພາະວ່າພາຍຸນີ້ກໍມາ ຖືວ່າມາແຮງເຕີບ. ໂຊກດີທີ່ວ່າທາງດານັງກໍໄດ້ຮັບຜົນກະທົບກໍຖືວ່າຄ່ອນຂ້າງທີ່ຈະປານກາງເນາະ. ແລະ ທາງປະເທດຫວຽດນາມກໍໄດ້ເກີດເຫດການທີ່ວ່າເຮືອປະມົງ ຫຼືວ່າເຮືອຫາປາຂອງຄົນຫວຽດນາມນີ້ແມ່ນໄດ້ສູນຫາຍສອງລຳເນາະ. ແລະ ຕອນນີ້ປັດຈຸບັນຄືວ່າທາງເຈົ້າໜ້າທີ່ເພິ່ນກໍໄດ້ຊ່ວຍເຫຼືອໄດ້ຄືໄດ້ເກົ້າຄົນເນາະ, ຊ່ວຍເຫຼືອລູກເຮືອ ແລະ ຄົນຢູ່ໃນເຮືອໄດ້ເກົ້າຄົນ ແລະ ຕອນນີ້ຍັງສູນຫາຍຢູ່ສອງຄົນ. ແລະ ພາຍຸບົວລອຍຕົວນີ້ແມ່ນມັນມີຄວາມແຮງຢູ່ປະມານ 130 ກິໂລແມັດຕໍ່ຊົ່ວໂມງເນາະ ແລະ ເພິ່ນຄາດການວ່າບາງເທື່ອອາດຈະມີຝົນຕົກໜັກນີ້ຢູ່ປະມານ 600 ມິນລີແມັດໃນຫຼາຍພື້ນທີ່, ອາດຈະເກີດນ້ຳຖ້ວມ ຫຼືວ່າດິນຖະຫຼົ່ມໃນຫຼາຍພື້ນທີ່, ອັນນີ້ຕ້ອງໄດ້ເຝົ້າລະວັງນຳກັນເນາະ.